ະບາຍດີທຸກຄົນເນາະ, ມື້ນີ້ຈະພາມາຊົມຫໍພິພິທະພັນສິລະປະລາວ ຫຼືວ່າລາວອາດມິວຊຽມເນາະ ຢູ່ທີ່ໜອງເຊື່ອມ ນະຄອນຫຼວງວຽງຈັນເນາະ, ຫ່າງຈາກຈຸດໃຈກາງນະຄອນຫຼວງວຽງຈັນມາປະມານ 17 ກິໂລປະມານນີ້ເນາະ. ນີ້ກໍຈະເປັນບັນຍາກາດທາງໜ້ານີ້ເນາະ, ນີ້ເຂົ້າມານີ້ຈະມີລະຄັງໃຫຍ່ໆ ມີຮູບໄມ້ແກະສະຫຼັກງາມໆ ມີລວດລາຍເນາະ ສິລະປະລາວນີ້ເນາະ ງາມໆເລີຍນີ້ນະ. ດຽວຈະພາເຂົ້າໄປຊົມທາງໃນນະ ວ່າຈະງົດງາມເນາະ ຍິ່ງໃຫຍ່ອະລັງການສ່ຳໃດນະ. ຢູ່ຈຸດທາງເຂົ້ານີ້ຈະມີຮູບແກະສະຫຼັກໂຕຊ້າງນີ້ເນາະ ງາມໆເລີຍ. ອັນນີ້ເປັນໄມ້ເນາະ ໄມ້ລ້ວນເລີຍ. ຊ່ວງນີ້ກໍຈະມີນັກທ່ອງທ່ຽວເນາະ ມາທ່ຽວຄ່ອນຂ້າງຫຼາຍເນາະ, ໂດຍສະເພາະກໍເປັນວັນເສົາອາທິດ. ນີ້ນະ ເຮົາເຂົ້າມານີ້ ອັນນີ້ຈະເປັນທາງໃນເນາະ. ໂອ້ ງາມເລີຍເນາະ, ເຊິ່ງວ່າຕອນນີ້ເພິ່ນກໍມີການຈັດແຈງປັບປຸງເນາະ ເອົາໄມ້ທີ່ແກະສະຫຼັກເຂົ້າມາເນາະ ວາງສະແດງຢູ່ຫຼາຍໆຈຸດເນາະ, ມີຄວາມງົດງາມ ແລະ ໂດດເດັ່ນເນາະ. ຢູ່ຈຸດນີ້ເນາະ ຈະມີເປັນຮູບຊ້າງນີ້ເນາະ, ອັນນີ້ຈະເປັນໄມ້ສົດເລີຍ ໄມ້ສົດ ໄມ້ສົດໆເລີຍເນາະ, ເພິ່ນມາແກະສະຫຼັກນີ້ນະ. ວ້າວ ຢູ່ຕໍ່ໜ້ານີ້ເນາະ ຈະເປັນຈຸດອີກໜຶ່ງໄຮໄລເນາະ ທີ່ມີຄວາມງົດງາມ ແລະ ໂດດເດັ່ນເນາະ. ຫຼັງຈາກທີ່ເຮົາເຂົ້າມາທາງໃນນີ້ເນາະ ສິລະປະລວດລາຍເນາະ ປະສົມປະສານນະ ຄວາມງົດງາມນີ້ເນາະ. ໂທ້ ອະລັງການເລີຍເນາະ. ງາມໆເລີຍນີ້ເນາະ, ມີສີສັນງົດງາມ. ວ້າວ ນີ້ເນາະ. ງາມເລີຍນີ້ ອະລັງການເລີຍເນາະ ຢູ່ຈຸດນີ້ເນາະ, ເປັນໄຮໄລທີ່ມີຄວາມງົດງາມ ແລະ ໂດດເດັ່ນເລີຍ. ເພິ່ນກໍແກະສະຫຼັກລວດລາຍສິລະປະລາວເນາະ ປະສົມປະສານເນາະ ໄວ້ຢູ່ທີ່ນີ້ໝົດເລີຍເນາະ. ເຮົາກໍຈະເຫັນຢູ່ຕາມວັດວາອາຮາມ ຫຼືວ່າສະຖານທີ່ຕ່າງໆເນາະ ທີ່ເປັນລວດລາຍສິລະປະເນາະ ຂອງລາວເນາະ. ນີ້ງາມເນາະ. ເຊິ່ງວ່າຕອນນີ້ເນາະ ຜູ້ຄົນກໍກຳລັງພາກັນຫຼັ່ງໄຫຼເຂົ້າມາ ນີ້ນະ. ວ່າຕອນນີ້ເພິ່ນກໍມາວາງສະແດງເນາະ ເປັນຮູບປັ້ນແກະສະຫຼັກໄມ້. ດຽວກໍຈະພາຍ່າງລົງໄປເນາະ ທາງລຸ່ມພຸ້ນເນາະ ກໍມີຫຼາຍໆຈຸດທີ່ເພິ່ນວາງສະແດງ. ກໍຈະມີຂັ້ນໄດເລື່ອນລົງໄປເນາະ ມີລິບເນາະ ນັ້ນນະ ມີລິບ ນີ້ນະ. ວ້າວ ເຮົາລົງມາທາງລຸ່ມພີ້ເນາະ ງົດງາມເລີຍເນາະ ຈະມີຮູບແກະສະຫຼັກໄມ້ເນາະ ໃຫຍ່ໆ ງາມໆນະ. ຈະເປັນໄມ້ສົດໆເລີຍເນາະ ທີ່ເພິ່ນມາແກະສະຫຼັກເນາະ ເປັນຮູບລວດລາຍງາມໆ ນີ້ນະ. ນີ້ຈະເປັນໄຮ່ເນາະ ງາມໆເລີຍ. ຈະມີຫຼາກຫຼາຍເນາະ ລວດລາຍທີ່ເພິ່ນເອົາມາລວມໂຕກັນຢູ່ເນາະ ທາງໃນນີ້ ນີ້ນະ. ໂທ້ ຕົງນີ້ເນາະ ຈະເປັນທ່ອນໄມ້ໃຫຍ່ໆ ງາມໆເນາະ ເພິ່ນກໍແກະສະຫຼັກເນາະ ມີຮູບປັ້ນເນາະ ນີ້ນະ ມີຄວາມງົດງາມ ແລະ ໂດດເດັ່ນ. ທຸກລວດລາຍເນາະ ຕ້ອງໃຊ້ເວລານະ ໃຊ້ເວລາ ໃຊ້ຈິດວິນຍານເນາະ ໃນການແກະສະຫຼັກນະ. ແມ່ນໄມ້ໝົດເລີຍນະ ນີ້ນະ ເພິ່ນຈະເອົາໄມ້ທ່ອນເນາະ ໄມ້ທ່ອນມາແກະສະຫຼັກ ເປັນພະພຸດທະຮູບ ມີຫຍັງເນາະ ລວດລາຍຕ່າງໆເນາະ ທີ່ເປັນສິລະປະຂອງລາວເນາະ ມາລວມໂຕກັນຢູ່ທີ່ນີ້ເລີຍ. ະເປັນພະພຸດທະຮູບເນາະ. ຕອນນີ້ຖືວ່າມີຫຼາຍແລ້ວເນາະ ເພິ່ນເອົາມາວາງສະແດງຢູ່ທີ່ຫໍພິພິທະພັນນີ້. ຊ່ວງທີ່ວ່າເພິ່ນເປີດໃໝ່ໆເນາະ ມາຍັງບໍ່ຫຼາຍເທົ່ານີ້ເທື່ອເນາະ ເຊິ່ງວ່າຕອນນີ້ມີຫຼາຍ. ເພິ່ນກໍຈັດເປັນລະບົບລະບຽບເນາະ ຕອນນີ້ເນາະ ກໍເປີດໃຫ້ຜູ້ຄົນມາທ່ຽວຊົມໄດ້ນະ ເຕັມລະບົບເລີຍຕອນນີ້. ສີສັນລວດລາຍ. ອັນນີ້ຈະເປັນຈຸດຫ້ອງໂຖງເນາະ ທີ່ເຮົາລົງມາຊັ້ນນີ້ນະ. ມີວາງສະແດງຫຼາກຫຼາຍນະ ຄວາມງົດງາມ ແລະ ໂດດເດັ່ນ. ກໍຈະຖ່າຍໃຫ້ເບິ່ງຄ່າວໆເນາະ ລາຍລະອຽດນີ້ກໍມີໂອກາດໄດ້ມາທີ່ນະຄອນຫຼວງວຽງຈັນນີ້ ສາມາດມາຊົມໄດ້ເນາະ. ປີ້ເຂົ້າຊົມສຳລັບຄົນລາວກໍຜູ້ໜຶ່ງ 120,000 ກີບ. ນີ້ກໍຈະເປັນເງົາໄມ້ເນາະ ໃຫຍ່ໆ ເພິ່ນກໍມາແກະສະຫຼັກເປັນລວດລາຍນະ. ນີ້ເນາະ ງາມເລີຍນະ ມີຫຼາກຫຼາຍນະ ສີສັນ ແລະ ຄວາມແຕກຕ່າງ ຄວາມງົດງາມນະ ໃຫ້ເບິ່ງໃຫ້ຊົມກັນ. ທີ່ພາຍ່າງເຂົ້າໄປເນາະ ຈະເປັນຫ້ອງໂຖງໜຶ່ງຢູ່ເບື້ອງຂວາມືເນາະ ຫຼັງຈາກທີ່ເຮົາລົງລິບມາເນາະ ແລ້ວກໍຈະມີຈຸດຢູ່ເບື້ອງຊ້າຍມືເນາະ ນີ້ ເບື້ອງນີ້ກໍມີຫຼາຍກັນນະ. ອັນນີ້ເບື້ອງຈຸດທາງເຂົ້າທາງຊ້າຍມືນະ ນີ້ນະ. ເຂົ້າມານີ້ ວ້າວເນາະ ຢູ່ນີ້ກໍມີຫຼາຍກັນ ນີ້ນະ ມັນກໍແກະສະຫຼັກລວດລາຍເນາະ ມີຄວາມງົດງາມ. ນີ້ກໍຈະເປັນພະພຸດທະຮູບເນາະ ອົງໃຫຍ່ໆເລີຍ. ນີ້ນະ ງົດງາມເນາະ. ນີ້ ອະລັງການເລີຍ. ເນາະ ຈະເປັນໄມ້ທ່ອນເນາະ ໃຫຍ່ໆເລີຍ. ສ່ວນຫຼາຍເພິ່ນກໍຈະແກະສະຫຼັກເປັນຮູບຫຼາກຫຼາຍເນາະ ຈະມີຮູບພະພຸດທະເຈົ້າເນາະ ສ່ວນຫຼາຍນະ. ນີ້ ມີຫຼາກຫຼາຍສີສັນ ມີຫຼາກຫຼາຍຮູບແບບເນາະ ທີ່ມີຄວາມງົດງາມ ແລະ ແຕກຕ່າງກັນໄປ. ນີ້ເນາະ ເພິ່ນກໍມາວາງຢູ່ທີ່ຫ້ອງໂຖງນີ້ເນາະ. ອໍ ນີ້ນະ ຈຸດນີ້ເພິ່ນກໍເອົາມາຈັດວາງສະແດງໃໝ່ເນາະ. ສ່ວນຕອນເພິ່ນເປີດໃໝ່ໆເນາະ ແຖວນີ້ເພິ່ນຍັງບໍ່ເອົາມາວາງເທື່ອ ແລ້ວກໍບໍ່ອະນຸຍາດໃຫ້ເຂົ້າມາຊົມໄດ້ເທື່ອເນາະ. ເຊິ່ງວ່າຕອນນີ້ກໍສາມາດເຂົ້າມາຊົມເນາະ ມີຫຼາກຫຼາຍນະ ມີຫຼາກຫຼາຍສິລະປະນະ ມີຄວາມໂດດເດັ່ນ ແລະ ແຕກຕ່າງກັນໄປເນາະ. ນີ້ ວ້າວເນາະ ຖືວ່າອະລັງການເລີຍນີ້ນະ. ໂອ້ ເນາະ ເຂົ້າມາໃນພີ້ເນາະ ມີຫຼາຍເລີຍ. ນີ້ ປັ້ນ ຈະເປັນໄມ້ໝົດເລີຍນະ ນີ້ ງົດງາມເລີຍ. ນີ້ ສິລະປະລວດລາຍ ມີຫຼາກຫຼາຍໃຫ້ເຫັນເນາະ. ອໍ ນີ້ ງາມໆເລີຍ. ກໍຈະມີຜູ້ຄົນເນາະ ມາເລາະທ່ຽວ. ຊ່ວງນີ້ເພິ່ນກໍພາກັນມາເລາະທ່ຽວຊົມຫຼາຍ. ເປັນໄມ້ໝົດນະ ເພິ່ນແກະສະຫຼັກງາມໆ. ກໍຖືວ່າຍິ່ງໃຫຍ່ ແລະ ອະລັງການສຸດໆເລີຍ. ໜ້າຈະຍິ່ງໃຫຍ່ອັນດັບໜຶ່ງຢູ່ໃນລາວນີ້ ແລ້ວກະອັນດັບໜຶ່ງໃນໂລກເລີຍກໍວ່າໄດ້ນະ. ກໍຍັງບໍ່ເຄີຍເຫັນຫໍພິພິທະພັນເນາະ ແກະສະຫຼັກໄມ້ແບບນີ້ມາກ່ອນເນາະ. ເຂົ້າມານີ້ກໍຈະຕື່ນເຕັ້ນນະ ວ້າວເລີຍນະ. ທີ່ພາຊົມນີ້ກໍຈະເປັນຄ່າວໆເນາະ ແຕ່ລາຍລະອຽດນີ້ຕ້ອງໄດ້ມາຊົມດ້ວຍຕົນເອງນະ ຕ້ອງໃຊ້ເວລາຊົມໄປເທື່ອລະຈຸດ ເທື່ອລະບ່ອນເນາະ ເພາະວ່າກໍຈະມີຮູບແກະສະຫຼັກງາມໆແບບນີ້ເນາະ ມີຫຼາກຫຼາຍ ຫຼາກຫຼາຍສິລະປະ ຫຼາກຫຼາຍຄວາມງົດງາມ ແລະ ແຕກຕ່າງກັນໄປ. ນີ້ນະ ວ່າຈຸດນີ້ຈະເປັນຈຸດໄຮໄລທີ່ເຮົາລົງມາຊັ້ນລຸ່ມເດ້ ແລ້ວກໍຍັງມີຢູ່ຈຸດຊັ້ນເທິງເນາະ ດຽວຈະພາຂຶ້ນໄປຊົມອີກຈຸດໜຶ່ງຢູ່ທີ່ຊັ້ນເທິງນະ. ມັນກໍມີຂັ້ນໄດເລື່ອນແບບນີ້ເນາະ ມີລິບພ້ອມນະ ລົງລິບກໍໄດ້ ລົງຂັ້ນໄດເລື່ອນກໍໄດ້. ຈຸດຫ້ອງໂຖງນີ້ຈະເປັນໄຮໄລນະ ທີ່ມີຄວາມງົດງາມ ແລະ ໂດດເດັ່ນນະ. ນັກທ່ອງທ່ຽວກໍຈະມັກມາຖ່າຍຮູບເຊລຟີນີ້ນະ ກໍຈະມີນັກທ່ອງທ່ຽວຈາກປະເທດຫວຽດນາມເນາະ ເພິ່ນກໍໃສ່ຊຸດນີ້ເນາະ ໃສ່ຊຸດລາວແບບນີ້ເນາະ ມາຖ່າຍຮູບເຊລຟີເນາະ ທີ່ເປັນເອກະລັກງາມໆນີ້ນະ. ນີ້ ສັ້ນຢູ່ຈຸດນີ້ເນາະ. ຫຼັງຈາກທີ່ເຮົາເຂົ້າມາເນາະ ຈາກປະຕູເຂົ້າມາທາງໃນເນາະ ຈະມາເຈີຈຸດນີ້ກ່ອນເນາະ ທີ່ພາໃຫ້ເບິ່ງທຳອິດນະ. ນີ້ ເພິ່ນກໍຈະມີແຕ່ງຊຸດເນາະ ມາທ່ຽວແບບຄອບຄົວ ນີ້ ແຕ່ງຊຸດລາວເນາະ ຖ່າຍຮູບຊົມເນາະ. ຫໍພິພິທະພັນນີ້ເນາະ ກໍເປັນເອກະລັກ ແລ້ວກໍກົມກືນກັບຄວາມງົດງາມເນາະ ເວລາເຮົາຖ່າຍຮູບອອກມາເນາະ ຈະເປັນເອກະລັກນະ ຢູ່ທີ່ຫໍພິພິທະພັນແຫ່ງນີ້ເລີຍ. ເຮົາ ໂອ້ ເຕັມເຂົ້າມານີ້. ນີ້ເຮົາເຂົ້າມາອີກຫ້ອງໂຖງໜຶ່ງເນາະ ຢູ່ຈຸດນີ້ເພິ່ນກໍຈະມີວາງສະແດງເນາະ ເປັນລວດລາຍເນາະ ຫຼາຍໆລວດລາຍ ຈະເປັນ ອັນນີ້ເປັນປະຕູເນາະ ລວດລາຍແບບຄ້າຍກັບປະຕູທີ່ເຮົາເຫັນຢູ່ຕາມວັດວາອາຮາມນີ້ນະ ເປັນໄມ້ໝົດເລີຍນະ ແກະສະຫຼັກດ້ວຍໄມ້ໝົດເລີຍ. ກໍຈະມີຂໍ້ມູນເນາະ ເພິ່ນມີຂໍ້ມູນຕິດເນາະ ສາມາດມາອ່ານຂໍ້ມູນເພີ່ມເຕີມໄດ້ເນາະ. ແອດກໍບໍ່ຮູ້ລາຍລະອຽດເນາະ ມີແຕ່ຖ່າຍເບິ່ງເນາະ ຄວາມງົດງາມເນາະ ຄວາມອະລັງການ ໃຫ້ເບິ່ງໃຫ້ຊົມໄປກ່ອນເນາະ. ນີ້ເນາະ ນີ້ແກະສະຫຼັກ ອັນນີ້ເປັນໄມ້ໝົດນະ ໄມ້ສົດໆເລີຍເນາະ ເພິ່ນແກະສະຫຼັກ ມີຄວາມງົດງາມໂດດເດັ່ນ ແລ້ວກໍແຕກຕ່າງກັນອອກໄປເນາະ ລວດລາຍ. ຫ້ອງໂຖງນີ້ເພິ່ນຈະລວບລວມນະ ແກະສະຫຼັກທີ່ມີຄວາມໂດດເດັ່ນເນາະ ໂດຍສະເພາະອາດຈະເຫັນຢູ່ແຖວວັດວາອາຮາມນີ້ນະ. ນີ້ ທີ່ເຫັນນະ ວັດວາອາຮາມຕ່າງໆເນາະ ທີ່ເຮົາເຫັນນີ້ເນາະ. ນະ ຮູບແກະສະຫຼັກນະ ຮູບພະຍານາກ. ເນາະ ທຸກໆລວດລາຍສິລະປະລາວເນາະ ເພິ່ນກໍມາລວມກັນຢູ່ທີ່ນີ້ເລີຍເນາະ. ມາເບິ່ງມາຊົມມາເລາະ ກໍຈະເຫັນຢູ່ທີ່ນີ້ເລີຍເນາະ. ທີ່ຜ່ານມາເຮົາເຄີຍໄປເລາະຢູ່ຫຼາຍໆສະຖານທີ່ເນາະ ບໍ່ວ່າຈະເປັນວັດວາອາຮາມເນາະ ສະຖານທີ່ຕ່າງໆນະ ຈະເຫັນລວດລາຍ. ແຕ່ວ່າເຮົາເຂົ້າມາຢູ່ທີ່ຫໍພິພິທະພັນນີ້ເນາະ ຈະເຫັນລວດລາຍເຫຼົ່ານັ້ນເນາະ ລວມໂຕກັນຢູ່ທີ່ນີ້ເລີຍ. ມີໂອກາດມີເວລາກໍສາມາດມາເບິ່ງມາຊົມໄດ້ເນາະ ໃຊ້ເວລາຊົມນະ ເບິ່ງລາຍລະອຽດຕ່າງໆໄດ້ເລີຍ. ອັນຈະເປັນຈຸດຫ້ອງໂຖງ ຍັງເຫັນມີຢູ່ທາງໜ້າພຸ້ນເນາະ ຍັງມີຫ້ອງໂຖງວາງສະແດງຢູ່ທາງໜ້າພຸ້ນ ອີກຈຸດໜຶ່ງນະ. ກ່ອນຊິເຂົ້າໄປຕ້ອງໄດ້ປົດເກີບນະ ຢູ່ຫ້ອງໂຖງ ລະຫວ່າງທາງເບື້ອງຊ້າຍເບື້ອງຂວາ ຈຸດຫ້ອງໂຖງນີ້ນະ ຕ້ອງໄດ້ປົດເກີບ. ອໍ ເພາະວ່າຢູ່ຫ້ອງໂຖງຈຸດເບື້ອງນີ້ເນາະ ມັນຈະມີວາງສະແດງເປັນພະພຸດທະຮູບນີ້ເນາະ ພະພຸດທະຮູບທີ່ເກົ່າແກ່ເນາະ ຢູ່ຈຸດນີ້ເນາະ. ອັນນີ້ກໍຄືຄວາມງົດງາມເນາະ ຄວາມອະລັງການເນາະ ຈຸດລວມສິລະປະລາວເນາະ ຢູ່ທີ່ພິພິທະພັນນະ ສິລະປະລາວເນາະ ທີ່ໃຫຍ່ທີ່ສຸດຢູ່ທີ່ນະຄອນຫຼວງວຽງຈັນ ແລ້ວກະໜ້າຈະລະດັບໂລກເລີຍເນາະ ຢູ່ທີ່ນີ້. ກະໂອເຄເນາະ ໄປໃສກະຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ກ່ອນເນາະ ແລ້ວກະຂໍຂອບໃຈທຸກໆທ່ານທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດ ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.